ກ່າວສະບາຍດີເນາະ ມື້ນີ້ກໍຢູ່ກັບລາຍການ The Money Gamer ເນາະ ມື້ນີ້ກໍຊິມາສອນໂຫຼດ GTA ເນາະ GTA San Andreas ເນາະ ເນາະ ຕົວນີ້ເລີຍນີ້ ຕົວນີ້ ຕົວສີຟ້ານີ້ເນາະ ເປັນຕົວແຮັກເນາະ ແອັບທີ່ຕ້ອງຕຽມກໍຄື ແປັບໜຶ່ງ ຕ້ອງຕຽມກໍຄືເນາະ ເອີ້ນຫຍັງວະ ເມກາເນາະ ເມກາຄືຫຍັງ ຄືຕົວ M ສີແດງໆເນາະ ເປັນແອັບທີ່ເອົາໄວ້ໂຫຼດເກມ ໂຫຼດຕົວເກມເນາະ ຖ້າບໍ່ມີແອັບນີ້ກະບໍ່ສາມາດໂຫຼດໄດ້ເນາະ ນະ ຕົວນີ້ເລີຍ M ນີ້ເລີຍ ຕົວນີ້ແຫຼະ ຕິດຕັ້ງມາເນາະ ແລ້ວກົດລິ້ງລຸ່ມຄລິບຂ້ອຍເນາະ ຊິຖິ້ມລິ້ງໄວ້ ຊິຖິ້ມລິ້ງໄວ້ໃຫ້ເນາະ ກົດລິ້ງມັນຊິເດ້ງເຂົ້ານີ້ເລີຍ ແລ້ວໂຫຼດເອົາເນາະ ກັບແອັບຕໍ່ໄປກໍຄືຕົວນີ້ ຕົວ Z ນີ້ເນາະ ຂຽນເຂົ້າໄປໃນ Play Store ວ່າ ຕົວ Z ຕົວດຽວມັນກໍອອກມາເນາະ ເນາະ ສອນໃຫ້ເບິ່ງເນາະ ຕົວ Z ຕົວດຽວເນາະ ຕົວ Z ຕົວດຽວເນາະ ມັນຢູ່ເທິງສຸດເລີຍເນາະ ຢູ່ເທິງສຸດເລີຍເນາະ ສຳລັບການຕິດຕັ້ງເກມກະມີດັ່ງນີ້ເນາະ ເຂົ້າໄປເບິ່ງກັນເລີຍເນາະ ເນາະ ມາໜ້າຫຼັກກະຊິເປັນແບບນີ້ເນາະ ເຈົ້າໂຫຼດປະໄວ້ໃສ ສ່ວນຂ້ອຍ ຂອງເຈົ້າໂຫຼດມາມັນຊິຢູ່ໃນເມກາຢູ່ແລ້ວແມ່ນບໍ່ ມັນຈະຂຽນຢູ່ໃນເມກາ ແຕ່ຂ້ອຍຍ້າຍໄປທີ່ຄວາມຈຳເຄື່ອງເນາະ ຄວາມຈຳເຄື່ອງເນາະ ນີ້ມີໄດ້ສອງຕົວນີ້ ຕົວນີ້ເນາະ ເນາະ ສຳລັບນີ້ກະ 200 ເມກເນາະ ໃຫ້ກົດເຂົ້າໄປແລ້ວກົດທີ່ຮູບຕາເນາະ ແລ້ວກົດຈຶ້ງ ແລ້ວ copy ແລ້ວ SD card ເນາະ ແລ້ວໄປທີ່ data data ແລ້ວຖິ້ມຕົວນີ້ເນາະ ຖິ້ມໄວ້ມັນຈະເປັນລິ້ງອັນນີ້ຂຶ້ນມາເນາະ ແປວ່າສຳເລັດແລ້ວ ແລ້ວໃຫ້ທ່ານ ໃຫ້ເຈົ້າ ໃຫ້ລູກ ໃຫ້ຫຼານເນາະ ໂອ້ຍ ໃຫ້ຕິດຕັ້ງແອັບ ຕິດຕັ້ງຕົວນີ້ເນາະ ຕິດຕັ້ງຕົວນີ້ ແລ້ວກໍຫຼິ້ນເນາະ ຫຼືວ່າຊິຕິດຕັ້ງກ່ອນ ຫຼືວ່າຊິຕິດຕັ້ງກ່ອນ ຍ້າຍໄປກໍໄດ້ເນາະ ໄດ້ທັງສອງຢ່າງເນາະ. ໄປເຈີໃນເກມແມ່ນເນາະ ກໍເຮົາກໍມາຢູ່ໃນເກມແມ່ນເນາະ ສຳລັບກາດຈໍນີ້ກໍເປັນກາດຈໍຂອງໃໝ່ເນາະ ເຮົາກໍແຈກມີແຕ່ຂອງໃໝ່ເນາະ ເພາະວ່າຂອງອື່ນກໍໄປຫາໂຫຼດເວັບອື່ນເນາະ ລາຍການອື່ນ ເພາະວ່າເຮົາແຈກມີແຕ່ຂອງໃໝ່ເທົ່ານັ້ນເນາະ ໄປທີ່ອອບລາຍເນາະ ສຳລັບຂັ້ນຕອນນີ້ກະ ຖ້າຂອງໃຜທີ່ເຂົ້າອັນທີໜຶ່ງບໍ່ໄດ້ກະມາອັນທີສອງເນາະ ແລ້ວກະມາອັນທີສອງເນາະ ແລ້ວກົດໄປທີ່ BMX ເນາະ ເຊິ່ງຂ້ອຍຫຼິ້ນໄດ້ເນາະ ຂ້ອຍກໍເລີຍບໍ່ຕ້ອງກົດເນາະ ກົດໄປທີໜຶ່ງເລີຍເນາະ. ຖ້າແປັບໜຶ່ງເນາະ ຕອນອັດ ຕອນຫຼິ້ນອັດໄປພ້ອມນີ້ ມັນຈະບໍ່ແລັກເນາະ ແຕ່ຕອນໄປເບິ່ງຄລິບນີ້ ມັນອາດຈະແລັກມັ້ງເນາະ ກໍບໍ່ຮູ້ນຳມັນເນາະ ອາດຈະຄ້າງແດ່ກະ ແຕ່ວ່າອີ່ຫຼີເຈົ້າໂຫຼດມາຫຼິ້ນມັນຊິບໍ່ຄ້າງບໍ່ແລັກແນ່ເນາະ. ສຽງດັງ ສຽງມີບໍ່ວະ? ເອົາລົງກ່ອນເນາະ. ເອີເວີຍເນາະ ຢາກໄດ້ຫຍັງກະຄອມເມັນມາເນາະ ຊິເອົາລົງທຸກຢ່າງເນາະ ກ່ຽວກັບທີ່ເຈົ້າຢາກໄດ້ເນາະ. ແປັບໜຶ່ງ ແປັບໜຶ່ງເນາະ ເນາະ ນີ້ເນາະ. ຕອນຂ້ອຍຫຼິ້ນອັດໄປນຳນີ້ ດຽວນີ້ມັນບໍ່ແລັກແລ້ວດຽວນີ້ ແຕ່ຕອນໄປເບິ່ງຄລິບຫັ້ນ ບໍ່ຮູ້ວ່າມັນຈະແລັກຫຼືບໍ່ແລັກເນາະ. ຂໍຊິງເນາະ. ໂຄດມັນນະ ເນາະ ມາຫຼິ້ນນະ ຂ້ອຍຫຼິ້ນ 2 ນາທີແລ້ວຊິເຊົາເນາະ ເພາະວ່າມັນຈະເປືອງເວລານະ ໂອເຄ. ຂ້ອຍຫຼິ້ນນີ້ມັນຊິບໍ່ແລັກເນາະ ແຕ່ຖ້າຂອງໃຜແລັກກະຄອມເມັນມາເນາະ ດຽວຊິສອນແກ້ໄຂເນາະ. ພໍແລ້ວເນາະ. ສຳລັບໃຜທີ່ຫຼິ້ນໄດ້ ຫຼືຫຼິ້ນບໍ່ໄດ້ກະຄອມເມັນມາເນາະ ກົດໄລ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ ຄອມເມັນມາແດ່ ຢາກໄດ້ຫຍັງຄອມເມັນມາເນາະ ຂອບໃຈເນາະ.